ເບິດນະ. ເອົາໜຶ່ງພໍ່ ຫິ້ວໃຫ້. ໂອ້ຍ ດຽວຂ້ານ້ອຍ ພະເພິ່ນມາແຕ່ຝັ່ງລາວ ແຕ່ເປັນພະຢູ່ຝັ່ງໄທ. ສະບາຍດີ. ພາກັນໄປທາງໃດມື້ນີ້? ເລາະແຖວນີ້ແຫຼະ ໄດ້ຊ່ອຍ ຊິເບິດໝູ່ ໄດ້ຊ່ອຍພະ ຫິ້ວກະເປົາໃຫ້ເພິ່ນ ເອົາກັບໄປປະທັບຕາອີກ ເພາະວ່າເຮົາຍັງບໍ່ທັນໄດ້ປະທັບຕາ ຍັງບໍ່ທັນໄດ້ເສຍ. ໂອ້ ຍ່າງພີ້ເລີຍ ຍ່າງພີ້ລະ ຍັງບໍ່ທັນໄດ້ເສຍເງິນຄ່າເຂົ້າແຜ່ນດິນໄທນະ ກໍເລີຍກັບໄປອີກ ກັບໄປເສຍກ່ອນຫັ້ນນະ. ແມ່ນ. ອ້າຍບໍ່ຮູ້ເຈົ້າຊິສູ້ນຳຮອດມື້ໃດ ອ້າຍບໍ່ຮູ້ເຈົ້າຊິໄປຈາກອ້າຍມື້ໃດນໍ ອ້າຍຮູ້ແຄ່ວ່າໝົດທັງຊີວິດຂອງອ້າຍນີ້ນໍ ມັນຮັກເຈົ້າ ແລະຊິເຮັດເພື່ອເຈົ້າໝົດທຸກຢ່າງ. ແຕ່ມື້ນີ້ອ້າຍຍັງບໍ່ມີໝ່ອງໄປ ເສື້ອຜ້າໃໝ່ໆຍັງຫາຍໃສ່ບໍ່ໄດ້ເລີຍ ເດີນຫ້າງຍ່າງແອສັກຄັ້ງຍັງບໍ່ເຄີຍ ຍັງຄືເກົ່າ ຍັງພາເຈົ້າຮັບຈ້າງຢູ່ຄືເກົ່າ ກະຂອບຄຸນຫຼາຍ ທີ່ຍັງບໍ່ຖິ້ມບໍ່ປະ. ໜຶ່ງຄຳຖາມທີ່ຍັງຄ້າງຄາ ຊ່ອຍຕອບໃຫ້ອ້າຍຊື່ນໃຈແດ່ ເຈົ້າອາຍໃຜບໍ່ ທີ່ມີແຟນບໍ່ຫຼໍ່ຄືໃຜ ອາຍຄົນບໍ່ນໍ ທີ່ມີແຟນຈົນໆຄືອ້າຍ ຄວາມຝັນທີ່ເຮົາເຝົ້າລໍ. ໄປບາດນີ້ ໄປ ຄົນມາຫຼາຍ ຫຼາຍແຮງ ມາລະລາຍຊັບບໍ່? ມາຫຼາຍແລ້ວ ມາລະລາຍຊັບ. ເອົາ ທຸກຄົນຄືກັບມາທ່ຽວແລ້ວ. ເຕັມກັນຢູ່ພຸ້ນລະບາດນີ້. ຫາເມຍຢູ່ ເມຍ ເມຍໄປປະແລ້ວ. ໂອ້ ມາເບິດນະ. ເອົາໜຶ່ງພໍ່ ຫິ້ວໃຫ້. ໂອ້ຍ ດຽວຂ້ານ້ອຍ. ໄປຫິ້ວຊ່ອຍເພິ່ນແດ່. ພະເພິ່ນມາແຕ່ຝັ່ງລາວ ແຕ່ເປັນພະຢູ່ຝັ່ງໄທ. ດຽວເອົາກະເປົາຂຶ້ນໄປໃຫ້ເພິ່ນ. ສະບາຍດີ. ພາກັນໄປທາງໃດມື້ນີ້? ເລາະແຖວນີ້ແຫຼະ. ໄປ ເຮົາບໍ່ໄປ. ສາມລໍ້ເພິ່ນກະຖ້າຢູ່ເນາະ ທັນຢູ່ດອກ. 12 ໂມງເຄິ່ງ. 2 ໂມງເຄິ່ງນະ. ຍັງບໍ່ເຄິ່ງຄັບ. ດຽວເຮົາຍ່າງ ພາກັນຍ່າງໄປເອົາ ມັນກໍບໍ່ໄກປານໃດ. ຫິວເຂົ້າເນາະ. ຫິວແລ້ວວະ? ຫິວແລ້ວ ແຕ່ວ່າ ໄດ້ຊ່ອຍ ຊິເບິດໂມງໝໍກວດ ໄດ້ຊ່ອຍພະຫິ້ວກະເປົາໃຫ້ເພິ່ນ ແຕ່ວ່າເຮົາອອກມາແລ້ວ ເຮົາກໍກັບໄປອີກຫັ້ນນະ ກັບໄປປະທັບຕາ. ເຮົາຍ່າງໄປຖືກທາງ. ເຮົາກັບໄປປະທັບຕາອີກ ເພາະວ່າເຮົາຍັງບໍ່ທັນໄດ້ປະທັບຕາ ຍັງບໍ່ທັນໄດ້ເສຍ. ໂອ້ ຍ່າງພີ້ເລີຍ ຍ່າງພີ້ລະ ຍັງບໍ່ທັນໄດ້ເສຍເງິນຄ່າເຂົ້າແຜ່ນດິນໄທນະ ກໍເລີຍກັບໄປອີກ ກັບໄປເສຍກ່ອນຫັ້ນນະ. ເອົາໃສ່ເລີຍ ເພາະວ່າພັນທະກໍຄືພັນທະເນາະ ເຮົາກໍຕ້ອງປະຕິບັດຕາມລະບຽບ. ເຊົ່າບໍ່? ເຊົ່າລົດຖີບບໍ່? ເຊົ່າລົດຖີບ ຖີບໄປກໍໄດ້ນີ້. ຖີບເປັນຢູ່ຫວາ? ທາງນີ້ກໍໄດ້. ເອົາ ມີງານເດ້ ຢູ່ພຸ້ນລົດເຂົ້າບໍ່ໄດ້ ຈອດແລ້ວກໍຍ່າງໄປ. ດຽວພວກເຮົາຍ່າງສວນອັນນີ້ລະ ຈັ່ງເຫັນ. ຊອຍໃດຫວາ? ຊອຍເທິງເນາະ ຊອຍຕຳຫຼວດ. ແມ່ນ ຍ່າງຢູ່ບ່ອນສູງເດ້. ໂອ້ ເພິ່ນເທຄອນກຣີດ. ໂອ້ ເພິ່ນປັບປຸງເສັ້ນທາງ. ກຳລັງເສີມຄອນກຣີດຕື່ມ. ຖືກແລ້ວ ຕອນນີ້ເພິ່ນເສີມຄອນກຣີດຕື່ມ. ອໍ ບໍ່ມີຂູດ ມີແຕ່ເສີມເນາະ ເພາະວ່າເສັ້ນທາງມັນເລີ່ມແຫ້ງ ແຫ້ງສ່ຳນີ້ເດ້ນີ້ພີ່ນ້ອງ ກໍຍັງເສີມລະ. ຮະ? ແລ້ວຈັ່ງມາກິນຢູ່ນີ້. ເຫັນບ່ອນກິນເຂົ້າລະ. ໄປ ເບິ່ງທາງແຫ້ງສ່ຳນີ້ກໍຍັງເສີມລະ. ໂອ້ ເປັນໃດ ເມື່ອຍບໍ່? ເມື່ອຍຢູ່. ເມື່ອຍບໍ່ໃຊ້ຊີວິດກັບຂ້ອຍ? ຄັນແດດອອກນີ້ໜ້າດຳເບິດແລ້ວ. ຄັນແດດອອກບໍ່ພາຍ່າງຊ້ຳ ຍ່າງອອກກຳລັງກາຍເດ້. ອ້າວ ຈັກໜ້ອຍກໍຮອດຄລີນິກແລ້ວພີ່ນ້ອງເອີຍ ພາເພິ່ນມາປຶກສາໝໍ ຕຽມອອກຢາ. ເດືອນນີ້ເປັນເດືອນທີ 9 ແລ້ວເນາະ. ຖາມເພິ່ນ ອາການເປັນຈັ່ງໃດກໍບອກເພິ່ນ. ອາການດີ ຖ້າບໍ່ຄຽດຜົວ. ຊິຄຽດ ຖ້າຜົວບໍ່ເຮັດໃຫ້ຄຽດແລ້ວ ອາການດີຂຶ້ນ. ຊິຄຽດເຮັດຫຍັງ? ໝໍເວົ້າວ່າໂລກທີ່ເປັນນະເກີດຈາກຄວາມລັກ. ເປັນນຳເອົາຄວາມລັກໃຫ້ຫຼາຍໂພດບໍ? ຮະ? ບໍ່ເອົາຄວາມລັກໃຫ້ເລີຍ. ໄປ ໃກ້ຊິຮອດລະ ນີ້ເດ້ ຮອດລະເດ້. ຄລີນິກນາຍແພດປຣີຊາ ນອນໄມ່ຫຼັບ ປວດສີສະ ປວດຕົ້ນຄໍ ປວດບ່າໄຫຼ່ ອາການ ເຂົ້າຢູ່ນີ້ເນາະ. ຮ້ານໃດ? ຮ້ານໂຕນີ້ ຮ້ານໂຕເວົ້າຫັ້ນລະຫວາ? ຂ້າມໄປເລີຍ ຂ້າມມາພີ້ເລີຍບໍ? ໂອເຄ. ໄປ. ກໍຫຼັງຈາກທີ່ເຂົ້າໄປພົບໝໍຮຽບຮ້ອຍພີ່ນ້ອງ ເພິ່ນກໍມາປຶກສາທ່ານໝໍເນາະ ມາປຶກສາທ່ານໝໍ ຊິອອກຢາ. ກຳລັງວ່າຊິອອກຢາ ເພາະວ່າເພິ່ນນະເປັນໂລກກັງວົນ ຢ້ານ ອີ່ຫຍັງຫຼາຍຢ່າງແຫຼະເນາະ. ແມ່ນແຕ່ລູກເພິ່ນຫັ້ນນະ ຄືເດັກນ້ອຍເນາະ ມັນບໍ່ຢາກບວດວ່າຊີ້ ກະຊິໄປບັງຄັບໃຫ້ມັນບວດ ຍ້ອນວ່າໄປເບິ່ງໝໍ ໄປເບິ່ງໝໍ ໝໍເວົ້າວ່າຊິເກີດເຫດອີ່ຫຍັງຫຼາຍຢ່າງລະ ເພິ່ນກະເປັນຫ່ວງກັງວົນໄປ. ເປັນຫ່ວງກັງວົນຢ້ານຫັ້ນນະ ຢ້ານຫຼາຍອັນຫຼາຍແນວ. ໝໍກໍບອກວ່າຢ່າກັງວົນຫຼາຍເນາະ ແຕ່ເພິ່ນກໍວ່າມັນບໍ່ຢາກບວດກໍຢ່າມັນວ່າ ຢ່າໄປເຊື່ອໝໍດູໝໍເດົາເຂົານະ ຢ່າໄປເຊື່ອໝໍຫຼາຍວ່າ ໝໍດູໄດ໋ ບໍ່ແມ່ນໝໍອັນນັ້ນໄດ໋ເນາະ. ກໍບໍ່ເປັນຫຍັງດອກ. ດຽວເຮົາກິນເຂົ້າກ່ອນພີ່ນ້ອງ ຊິມາກິນເຂົ້າຢູ່ຮ້ານແຖວນີ້ແຫຼະ ມັນກໍບໍ່ໄດ້ໄກປານໃດເນາະ ຈາກດ່ານມານະ ຄລີນິກເພິ່ນກໍໄດ້ ຄລີນິກເພິ່ນກໍໃກ້ໆໜຶ່ງ. ບ່ອນນີ້ບໍ່? ຮະ? ບໍ່ໄດ້ບໍ່? ກິນອີ່ຫຍັງກໍໄດ້ງ່າຍໆ ກິນໂຕງ່າຍໆ. ເອົາເຮັດເປັນເຂົ້າ ມັນຈະເຫຼືອນະຫັ້ນນະ ອັນຫຍັງຫັ້ນ ຈະເປັນເຂົ້າລາດໜ້າເອົາເດີ. ເອົາເຂົ້າຕາມສັ່ງມາຢູ່ໃນ ເຂົ້າຕາມສັ່ງ ໃຫ້ເພິ່ນນັ່ງຢູ່ພຸ້ນ ນັ່ງຂ້າງໃນເລີຍນະ ໂດຍ ມາແຕ່ທ່າແຂກ. ອໍ ທ່າແຂກ ແມ່ນ ເປັນຄືປູບໍ? ໂດຍ ກໍມາດຸຢູ່ ແມ່ນບໍ່? ຄືວ່າເຄີຍມາເທື່ອໜຶ່ງບໍ່ຮ້ານນີ້ ແຕ່ວ່າ ຮ້ານເນື້ອຍ່າງແຕ່ກ່ອນ ແມ່ນໆໆ ຕອນນີ້ປ່ຽນເນາະ ປ່ຽນກໍເລີຍກາຍມາມື້ນີ້ ອ້າວ ຄືວ່າແປກແລ້ວ ເພິ່ນຂະຫຍາຍທຸລະກິດບໍ່ວະ. ໄປ ດຽວເຮົາເຂົ້າເບິ່ງກ່ອນ ອາຫານເພິ່ນພີ່ນ້ອງ. ນັ່ງໃສ ເທິງ ນັ່ງນີ້ວະ ເທິງພີ້ເລີຍ. ອໍ ທາງນີ້ຈະເປັນຫ້ອງແອ ເພິ່ນປັບຫຼາຍເລີຍພີ່ນ້ອງ ຫຼາຍເມນູ ຫຼາຍສິ່ງຫຼາຍຢ່າງເລີຍເນາະ. ນັ່ງ ນັ່ງ ຮະ? ໄດ້ສັ່ງ ສັ່ງເລີຍ ສັ່ງໃຫ້ຂ້ອຍແດ່ເດີ. ອໍ ເພິ່ນເປີດນານເທົ່າໃດລະ? ຈັກວັນລະ? ຈັກເດືອນລະ? 2 ປີຄ່ະ. 2 ປີລະຢູ່ນີ້ໄດ໋. ใช่ค่ะ อันนี้จะเป็นสาขาสอง ของเราจะมีสองสาขา สาขาหนึ่งอยู่ที่ ພໍດີບໍ່ຕຽງມາຈາກຊ່ອງຕຽງຄຳນາກາຍ. ໂດຍ ເອົາ ເອົາອັນນັ້ນນະບໍ່? ຄືວ່າຕອນນັ້ນເປັນອີ່ຫຍັງເກາະ ຮ້ານໄກ່ຍ່າງບໍ? ເນື້ອຍ່າງ ເນື້ອຍ່າງເນາະ ຮ້ານອີ່ເປັນເນາະ. ແມ່ນໆໆ ໄກ່ຍ່າງກໍເຄີຍເປີດ ໄກ່ຍ່າງສົ້ມຕຳ ໄກ່ຍ່າງສົ້ມຕຳນະ. ເອົາຫຍັງ? ເອົາເປັນອາຫານຈານດຽວເອົາ. ອາຫານຈານດຽວກໍມີຫວາ? ອາຫານຈານດຽວກໍມີ. ແບບເປັນ ດຽວໃຫ້ນ້ອງເພິ່ນແນະນຳເລີຍຊະ. ມີ ລູກຄ້າສົນໃຈເປັນເມນູແບບໄຫນ? ເປັນອາຫານຈານດຽວຫຼືວ່າ ອາຫານຈານດຽວ. ອາຫານຈານດຽວທີ່ລູກຄ້າສັ່ງບ່ອຍຈະເປັນເຂົ້າຄຸກກະປິ ຜັດໄທ ແລ້ວກໍຜັດສາປາຄັງ ຫຼືວ່າເປັນປາຜັດຂຶ້ນຊ່າຍ ຜັດຜົງກະຫຼີ່ກໍມີ ຜັດກະເພົາ. ຕົວໃດ? ຜັດກະເພົາຄ່ະ. ເອົາບໍ່? ຕົວໃດ? ບໍ່ແມ່ນ ມີແຕ່ສັ່ງເພິ່ນເລີຍ. ເອົາຜັດກະເພົາ ແລ້ວກໍບໍ່ເອົາໄຂ່. ອັນນີ້ກະເພົາເນື້ອໄຂ່ດາວ ແລ້ວກໍກະເພົາທະເລໄມ່ໄຂ່ດາວ ເຜັດນ້ອຍນະ ເຜັດນ້ອຍ. ລູກຄ້າກິນນ້ຳອະໄລດີ? ມີກະຈຽບ ອັນຊັນ ເກັກຮວຍ ແລ້ວກໍນ້ຳເປົ່າ ນ້ຳອັດລົມ. ເຈົ້າ ເອົານ້ຳເປົ່າ. ເອົານ້ຳເປົ່າ. ກະຈຽບກັບນ້ຳເປົ່າ. ເພິ່ນ ສະແດງວ່າເພິ່ນຂະຫຍາຍສາຂາເນາະ. ແມ່ນ ສາຂາສອງ ຂະຫຍາຍສາຂາເປັນສາຂາສອງເນາະ. ດຽວບ່າວຕຽງຄຳເອົາພາບໃຫ້ເບິ່ງເນາະພີ່ນ້ອງເນາະ. ດຽວເອົາພາບໜ້າຮ້ານເພິ່ນໃຫ້ເບິ່ງ. ໂອ້ ຂະຫຍາຍສາຂາເປັນສາຂາສອງເນາະແມ່ເນາະ. ສະບາຍດີ ສະບາຍດີໜຶ່ງ ມາຂະຫຍາຍມານີ້ເປັນສະບາຍດີສອງ. ໂຕສະບາຍດີໜຶ່ງລະຢູ່ແຄມຂອງ ໜ້າຫັນໄປລິມໂຂງ. ອໍ ອັນນີ້ຄືສາຂາສອງ ແຕ່ເຮົາຂາຍເຂົ້າແກງເພີ່ມ ແຕ່ກ່ອນເຮົາຂາຍເນື້ອຍ່າງ. ໂດຍ ເຮົາເລີຍປ່ຽນເປັນເຂົ້າແກງ. ໂດຍ ໂດຍ ແລ້ວເຮົາຂາຍຕັ້ງແຕ່ 6 ໂມງເຖິງບ່າຍໂມງເຄິ່ງ ແບບນີ້ເຮົາເກັບແຫຼະ. ມັນເບິດຍາມຂອງຫາ ເບິດ ມັນເບິດແລ້ວ. ແຕ່ວ່າຮ້ານນັ້ນຍັງເປີດຢູ່? ເປີດ ຮ້ານນີ້ເປັນອາຫານຕາມສັ່ງທົ່ວໄປ. ຕາມສັ່ງ ຕາມສັ່ງນີ້ຄືເປີດຕະຫຼອດ ວ່າຊັ້ນຊະເນາະ. ໂຕນີ້ເປັນຮ້ານເຂົ້າແກງນີ້ ຄື ເປີດແຕ່ 6 ໂມງ ສ່ຳນີ້ແຫຼະ 6 ໂມງເຊົ້າຫາຕອນທ່ຽງເບິດແລ້ວ. ໄປແລ້ວ ບ່າຍໂມງເບິດແລ້ວ. ເອົາ ຜູ້ໃດມາທ່ຽວນະຄອນພະນົມກໍລອງມາເບິ່ງພີ່ນ້ອງ ສາຂາທີໜຶ່ງຄືຢູ່ແຄມຂອງເລີຍ. ໄປແຄມຂອງຈະເປັນອາຫານ ຢູ່ແຄມຂອງ ສັ່ງອາຫານປາ ແລ້ວຕອນນີ້ເປີດເພີ່ມອັນນັ້ນເດີ ບຸບເຟຫວຽດນາມ. ອໍ ມີບຸບເຟຫວຽດນາມ ແໜມເນືອງ ປອບເປ້ຍທອດ ປອບເປ້ຍສົດ ເປັນບຸບເຟ. ໂດຍ ລວມນ້ຳ ຄົນລະ ຄົນລະ 219 ບາດ. ກິນໄດ້ຕະຫຼອດ 2 ຊົ່ວໂມງ. 2 ຊົ່ວໂມງ ເຕີມໄມ່ອັ້ນ. ຫຼັງຈາກສັ່ງແລ້ວຈັບເວລາເລີຍ 2 ຊົ່ວໂມງ. ມານັ່ງແລ້ວເຮົາກໍຈັບເວລາ. ຕອນນັ່ງແລ້ວຈັບເວລາເລີຍ. ແຕ່ບາງເທື່ອກໍມັນບໍ່ມີຫຍັງ ກໍບາງເທື່ອກິນບໍ່ເຖິງດອກ ຊົ່ວໂມງດຽວກໍອີ່ມແລ້ວ. ແມ່ນໆ ໂອ້ຍ ນັ່ງບໍ່ໄດ້ຮອດ 2 ຊົ່ວໂມງດອກ ກິນນະ ແມ່ນ ໜ້ອຍກະຈຸກ. ເອົາ ຮ້ານສະບາຍດີພີ່ນ້ອງ ນະຄອນພະນົມ ສາຂາສອງເດີ ສາຂາໜຶ່ງກໍມີ. ຈັ່ງໃດກໍແວະ ຈັ່ງໃດກໍແວະມາເດີພີ່ນ້ອງ ຢູ່ຊອຍ ຖະໜົນລູກເສືອ. ຊອຍຫຍັງກໍແມ່ ຖະໜົນລູກເສືອ. ຈັ່ງໃດກໍມາແວະມາຊິມເບິ່ງເດີພີ່ນ້ອງເດີ ຮ້ານສະບາຍດີນະຄອນພະນົມ. ວັນທີ 7 ເດືອນ 7 ຢູ່ຮ້ານອາດຈະກິນ ແລ້ວກໍເຮົາກໍມີແຖມແດ່ ຂອງນີ້ຂອງນັ້ນແຖມໄປ. ແມ່ເພິ່ນແຖມ. ແມ່ ຂໍອະນຸຍາດຖາມ ແມ່ຊື່ຫຍັງກໍແມ່? ແມ່ຊື່ເລັກ. ແມ່ເລັກເນາະ ແມ່ເລັກ. ໂດຍ ໂດຍ. ແຕ່ກ່ອນເປີດເປັນຮ້ານເນື້ອຍ່າງອີ່ມເອມ ດຽວນີ້ກໍມາເປີດເປັນແບບບ້ານເຮົາຫັ້ນນະ. ໂດຍ. ເຮົາເຮັດເອົາ ສະບາຍດີໜຶ່ງ ເຮົາເຊົ່າ ນີ້ຄືບ້ານເຮົາເອງ. ອໍ ເຮົາກໍເລີຍເຮັດໄວ້ເພື່ອມື້ໜ້າເຮົາບໍ່ໄຫວ ເຮົາກໍມາຢູ່ບ້ານ. ໂອ້ ຄັກ ຄັກແລ້ວ ບ່ອນນີ້ກໍຖືວ່າເໝາະສົມ ແບບ ຄືສະຖານທີ່ນີ້ສະອາດສະອ້ານ ງາມຫູງາມຕາເດ້ພີ່ນ້ອງ. ກໍຢາກນັ່ງແບບຊິວໆ ແບບບາງໆ ກໍຢູ່ດ້ານນັ້ນ. ຖ້າວ່າຢາກຢູ່ຫ້ອງແອແດ່ ກໍຈະເຂົ້າມາທາງນີ້ເນາະ ນັ່ງໄດ້. ເດ້ ປົກກະຕິທຳມະດາ ນອກຈາກເພິ່ນຢາກກິນອາຫານຕາມສັ່ງ ກໍມີອາຫານປາ ກໍມີ ຄືຮ້ານສະບາຍດີທົ່ວໄປ. ໂດຍ. ເປີດເຖິງ 4 ທຸ່ມ ຢູ່ນີ້ຫັ້ນ ແຕ່ເຂົ້າແກງເຮົາຕື່ນຕີ 4 ແລ້ວ ເຮົາກໍເປີດແຄ່ບ່າຍໂມງເຄິ່ງ. ຖ້າວ່າພີ່ນ້ອງທາງທ່າແຂກຢາກຂ້າມມາກິນບຸບເຟນຳເພິ່ນກໍຍັງ ກໍມີອີກ ບຸບເຟຫວຽດນາມນະ ຍັງບໍ່ທັນໄດ້ເຄີຍກິນໄດ້ ຄົນລະ 200 ປະມານນັ້ນແຫຼະ 219 ບາດ. ຢູ່ສະບາຍດີສອງ ສະບາຍດີໜຶ່ງ ສະບາຍດີໜຶ່ງ. ເອົາ ຫຼາຍເທື່ອເນາະ ຈັ່ງໄປລອງຊິມເບິ່ງ. ດຽວລອຍລູກມາຊິມເບິ່ງອີກ ລອຍລູກມາຊິມ ລູກແຮງຢາກມາ ລູກແຮງຢາກມາ. ລູກມານຳ ລໍກິນເຂົ້າໃຫ້ເນາະ ນ້ຳກະຈຽບ. ແຊບລະ. ອັນນີ້ມະຕູມ ແມ່ເລັກເພິ່ນແຖມໃຫ້. ໂອ້ ໃຈດີ ຄົນກໍງາມ ງາມອີ່ຫຼີເດ້ ບໍ່ແມ່ນຍ້ອງຫຼາໃດ ແມ່ນເນາະ. ແລ້ວກະຜິວພັນຍັງ ເຂົາເອີ້ນວ່າເຜົ່າຢວນບໍ່ແມ່? ຄົນຢວນ. ແກ້ບໍ່ໄດ້ຊ້ຳ ສາວຢວນ. ເລັບມືມັນບາງ. ມີຂອງຫວານອີກນີ້ພີ່ນ້ອງ ມີເຜືອກ ແລ້ວກະອັນນີ້ເປັນໝາກຕານບໍ? ບໍ່ແມ່ນເຜືອກຫວາ ອີ່ຫຍັງ? ບໍ່ແມ່ນ ເຜືອກເນາະ. ເຜືອກ. ເອີ ເຜືອກ ເຜືອກ. ກິນຂອງຫວານກ່ອນ ຈັ່ງກິນ ກິນຂອງຫວານກ່ອນ ກິນຂອງຫວານຈັ່ງກິນເຂົ້າ ແລ້ວກໍອີ່ມກ່ອນ. ມຸມໃຜມຸມມັນ. ທອດມາກິນບັກເຜັດໃຫຍ່ນີ້. ແຊບບໍ່? ແຊບ. ກິນອັນນ່າ ມີຫຍັງເກາະ ກຸ້ງໂຕໃຫຍ່ໆ ກະເພົາທະເລ. ເຜັດບໍ່ຂອງເຈົ້າ? ເຜັດຢູ່ ແຕ່ກິນໄດ້ຢູ່. ສັ່ງບໍ່ເຜັດແຮງເດ້ນີ້ ອັນນີ້ເຜັດນ້ອຍ. ຄັນສັ່ງເຜັດນີ້ແຮ່ງຊິເຜັດກວ່ານີ້ເລີຍ. ຂອງຂ້ອຍຕົວທຳມະດາ. ຫຼາຍເນາະ. ມາເດີ ກິນເຂົ້າ. ເພິ່ນໃຫ້ຫຼາຍອີ່ຫຼີ. ຫຼາຍ ຈານໃຫຍ່. ເປັນຈານໃຫຍ່ເລີຍ. ຂ້ອຍຄືບໍ່ສັ່ງຈານນ້ອຍ? ຫຼາຍເດລະພີ່ນ້ອງ. ຊິກິນເບິດຢູ່ບໍ່ນີ້? ເບິດ. ຄ່ອຍກິນເນາະ. ມາ ກິນເຂົ້ານຳແທ້ເຮົາ ກ່ອນກັບ. ກິນເນາະ ຈັ່ງຊິຖາມອີກ. ແຊບນະ ເຜັດໜ້ອຍໜຶ່ງ. ເພິ່ນເອີ້ນໝາກເຜັດຫຍັງເນາະ? ໝາກເຜັດໃຫຍ່ ເພິ່ນເອີ້ນຫຍັງ? ບໍ່ຮູ້ ເຮົາເອີ້ນແຕ່ໝາກເຜັດໃຫຍ່. ແນວໃດ? ຫວານ ໆ. ເພາະວ່າເພິ່ນຊິອີ່ມ ບ່າວຕຽງຄຳເພິ່ນຊິອີ່ມ ຍ້ອນວ່າເພິ່ນກິນອັນແມ່ນຫຍັງ ຂອງຫວານກ່ອນເບິດຖ້ວຍໜຶ່ງແລ້ວນີ້ ແລ້ວກະນ້ຳໝາກຕູມນີ້ເບິດແລ້ວນີ້. ເພິ່ນກິນຫຼາຍແລ້ວເພິ່ນກະຢາກອີ່ມແລ້ວ. ອີກຢ່າງເນື້ອມັນກໍກິນບໍ່ໄດ້ຫຼາຍປານໃດ. ມັນແໜ້ນບໍ່? ອັນນີ້ປັນຄືນເພິ່ນ. ປະມານນີ້ທຸກຄົນ ມາເດີ ກິນເຂົ້ານຳກັນ. ໄປ ຄັບ ເອົາ ໂອກາດໜ້າຈັ່ງມາອຸດໜູນໃໝ່. ມາໃໝ່ ມາໃໝ່ເດີ ຈະທັນຂາຍໂອເຄ. ເຈົ້າຕ້ອງມາຕອນ 10 ໂມງ. ເພິ່ນໃຫ້ຫຼາຍໂພດ ກິນບໍ່ໝົດ. ເຮັດແບບບໍ່ຂີ້ຖີ່ເນາະ ເຮັດກັບເຂົ້າບໍ່ຂີ້ຖີ່ເລີຍ. ໄປ ກະເຮົາ ໂອ້ຍ ເອົາອີ່ຫຍັງຕອນອີກເນາະ ຍາຍ ໃນຮ້ານເພິ່ນ. ໂອ້ ແຊບຫຼາຍພີ່ນ້ອງ ແຊບໆ ແລ້ວກະຂອງກິນຫັ້ນນະ ຄືໃຫ້ຫຼາຍແຮງໂພດ ກິນຈົນຊິບໍ່ໝົດ. ເບິ່ງ ກັບເຂົ້າເພິ່ນກະເບິດຕາເວັນຂະໜາດ. ໂອ້ຍ ຂອບຄຸນຫຼາຍໆເດີ. ສະບາຍດີ ສະບາຍດີ. ໂດຍ ເປັນຮັກເປັນແພງ ລູກຊື່ຕຽງຄຳ. ແສງຄຳບໍ? ຕຽງຄຳ ໂດຍ ຊ່ອງຢູທູບກະຕຽງຄຳນາກາຍ. ອໍ ເຟສບຸກກະຕຽງຄຳນາກາຍ. ໂດຍ ລູກນ້ອງເພິ່ນຕິດຕາມ. ໂດຍ ຄົນ ເອົາ ຄົນລາວກັນຈ້າ. ໂດຍ ຂອບຄຸນຫຼາຍໆ ໂດຍ ໂດຍ. ດຽວໄປເຈີກັນ ຖ້າເກີດໄປຍ່າງໄປພຸ້ນ ຂ້ອຍກໍໄປແຈກຂອງທານຢູ່ມື້ນີ້. ອໍ ໂດຍ ໂດຍ ໄປ ດຽວເຮົາອອກໄປເລາະຕໍ່ພີ່ນ້ອງ. ກະຢູ່ໃກ້ໆແຄມຂອງເລີຍເນາະ ຮ້ານເພິ່ນນີ້ ສະບາຍດີສອງ. ຢູ່ໃກ້ໆແຄມຂອງ ອອກໄປນີ້ກໍແມ່ນແຄມຂອງລະ. ນ້ອງໆເພິ່ນເມື່ອກີ້ນີ້ມາຖ່າຍຮູບນ້ອງ ກໍເປັນຄົນລາວເຮົາຫັ້ນແຫຼະ ທີ່ມາເຮັດວຽກເຮັດງານຢູ່ຝັ່ງໄທເນາະ. ສ່ວນໃຫຍ່ຄົນລາວເຮົາກໍອາໄສມາເຮັດວຽກເຮັດງານຢູ່ທາງຝັ່ງໄທພີ້ແຫຼະເປັນຫຼັກ. ກະຍັງດີເນາະທີ່ມີມິດຕະພາບ, ຍັງດີທີ່ມີເພື່ອນບ້ານທີ່ດີ, ມີບ້ານອ້າຍເຮືອນ ບ້ານອ້າຍເມືອງນ້ອງທີ່ດີ ຄອຍຊັບພອດອຸດໜູນກັນ ແລ້ວກະຊ່ອຍເຫຼືອເຊິ່ງກັນແລະກັນ, ໂດຍສະເພາະແມ່ນແຮງງານຄົນລາວເຮົາ. ຖ້າບໍ່ມີບ່ອນເຮັດວຽກເຮັດງານ ມັນກະຍາກແຫຼະເນາະ ຫາເງິນຫາຄຳລ້ຽງຄອບຄົວ. ໄປ ດຽວເຮົາໄປເລາະຕໍ່ອີກຈັກໜ້ອຍເນາະພີ່ນ້ອງເນາະ. ພຸ້ນລະ ງານບວງສວງພະຍານາກ ເພິ່ນວ່າມື້ວານນີ້ຄົນຫຼາຍໆ. ມື້ນີ້ນີ້ຈັກເພິ່ນຊິມີລຳບໍ່ ຫຼືວ່າເພິ່ນລຳຕອນໃດ ບໍ່ຕຽງກໍບໍ່ຮູ້ຄືກັນ. ລິມຝັ່ງນະຄອນພະນົມ ເບື້ອງນີ້ກໍເປັນຝັ່ງນະຄອນພະນົມ ແຕ່ວ່າສ່ວນໃຫຍ່ຄົນຈະມາຫຼິ້ນມາທ່ຽວ ແລ້ວກໍເບິ່ງວິວທິວທັດທາງຝັ່ງ ສປປ ລາວເຮົາ ສວຍງາມ ສວຍງາມແຮງຂະໜາດເລີຍ. ຕຽມໂຕ ອີ່ມແຮງ ກັບພີ່ນ້ອງ ຫຼັງຈາກທີ່ພວກເຮົາໄປກິນເຂົ້າມາແລ້ວກະ ດຽວພວກເຮົາກໍຊິໄດ້ອອກເດີນທາງກັບ. ຄິດວ່າສອງຈິດສອງໃຈຢູ່ຕອນນີ້ຫັ້ນນະ ວ່າຊິໄປງານ ໄປເບິ່ງ ໄປເລາະເບິ່ງງານບວງສວງຫາບໍ່. ຖ້າວ່າເພິ່ນມີຟ້ອນມີລຳກໍຍັງພໍເລາະເນາະ, ແຕ່ຄັນວ່າເພິ່ນບໍ່ຖືກຕອນເພິ່ນຟ້ອນເພິ່ນລຳນີ້ ເຮົາກໍຈັກຊິໄປເລາະເບິ່ງຫຍັງ ກັບດີກວ່າຫັ້ນນະ. ເພາະວ່າພາລະກິດເຮົາ ຍັງຫຼາຍຢ່າງຢູ່ຝັ່ງລາວຢູ່ພີ່ນ້ອງ. ໄມ້ອັນນີ້ມັນບໍ່ດີ. ເປັນໄມ້ເຊື້ອລາເດ້ນີ້. ໄມ້ເຊື້ອລາ. ແມ່ນ ໄມ້ເຊື້ອລາ ອັນເຫັນບໍ່ ແປ້ນປູນ ເຈົ້າຄິດເບິ່ງວ່າຈັກປີ ນີ້ຕາກແດດຕາກຝົນຢູ່ນີ້. ຖ້າຕອນກາງຄືນເນາະ ຄືຊິຄັກ. ຊ່ວງໜຶ່ງເພິ່ນປະດັບອັນໂຄມໄຟເນາະ. ເດ້ຊະ ທີ່ຈິງເຮົາມາເທື່ອໜ້າແລ້ວເຮົາເລາະພີ້ເອົາ ມັນຈັ່ງບໍ່ໄດ້ຍ່າງຕາມແຄມທາງ ຢ້ານລົດ. ຮ້ານອາຫານ ຫຼືວ່າຮ້ານບໍລິການຢູ່ນະຄອນພະນົມນີ້ ສ່ວນໃຫຍ່ຊິບໍ່ຄ່ອຍມີສຽງເພງເນາະ ແບບເພງເປັນເປີດດັງໆ ກິນເບຍແມ່ນຫຍັງຫັ້ນເນາະ ບໍ່ຄ່ອຍມີເນາະ ເພາະວ່າ ເປີດເບົາ ໆ ເປີດເບົາໆ ອ້າວ ຫັກແລ້ວເດ້ ນີ້ຫັກແລ້ວ ໜາຢູ່ໄດ໋ເນາະ ບ່ອນຄົນຍ່າງອັນນີ້. ເພາະວ່າເມືອງນະຄອນພະນົມຫັ້ນ ເປັນເມືອງພະພຸດທະສາສະໜາເນາະ ສ່ວນໃຫຍ່ແລ້ວການທີ່ຄົນມາຫຼິ້ນມາທ່ຽວນະຄອນພະນົມກໍເປັນພວກສາຍບຸນສາຍໝູ່ ເຂົາເອີ້ນປະມານນັ້ນ. ຕົ້ນໄມ້ພວກນີ້ເຈື່ອນເດ້ ເຈື່ອນເສີຍເດ້ເນາະ ເຈື່ອນລົງໄດ້ນີ້ເນາະ. ເຈື່ອນລົງ. ພາເດັກນ້ອຍມາເດ້ ບໍ່ໄດ້ເລາະຈັງເລີຍ. ບໍ່ໄດ້ເລາະແບບ ບໍ່ມີ ບໍ່ເຫັນຮອດແບບພີ່ອົດ ໄປພີ້ກ່ອນ ໄປເຈີງານຫັ້ນນະ ພາເຂົາມານະ. ຕອນກາງຄືນເຂົາເຈົ້າຄືຊິມາຂາຍເຕັມເນາະ ເຂົາເຈົ້າເລີ່ມຕັ້ງຮ້ານແລ້ວ. ສ່ວນຫຼາຍເຂົາເຈົ້າລຳກາງຄືນຕອນແລງເນາະ ຕອນກາງເວັນບໍ່ຄ່ອຍມີການສະແດງ ສະແດງຕອນຫົວແລງກາງຄືນ. ເລີ່ມຕັ້ງລະ ເສຍດາຍແຕ່ພາຍຸເຂົ້າເນາະ ງານບວງສວງໃນປີນີ້ນະ ແຕ່ປີນີ້ບໍ່ໄດ້ມາກໍຢ່າ ດຽວປີໜ້າເພິ່ນຈັດຄູ່ປີ. ເສຍດາຍບໍ່ທັນເຮືອເນາະ. ຕອນເຮົາຍ່າງມາພໍດີເຂົາເຈົ້າສະຕາດເຄື່ອງເດ້ ເຮືອລາວກຳລັງມາ ມາເຂົາເຈົ້າກໍອອກເລີຍລະ. ອອກຍັງບໍ່ມີຄົນຊິອອກ. ໂອ້ຍ ຈັກໜ້ອຍມັນໜັກມາ ຄົນທ່ຽວໄປທ່ຽວມາບໍ່ໄດ້ອຶດ. ເອົ້າ ໄລ່ໃຫ້ທັນເດີ ຄືກັບໄວແທ້ ໄວ ຄືກັບໄວແທ້. ເຈັບຕີນ ເຈັບຕີນ ໄປເລາະລະ ເລາະລະ. ໂອ້ຍ ເຂົາລະມາເລາະກາງຄືນ ເຂົາຍັງເຫັນຫຼາຍແນວ ເຈົ້າມາເລາະກາງເວັນ ມັນກໍເຫັນແຕ່ຮ້ານຄ້າຫັ້ນແລ້ວ ເຂົາຟ້ອນກັນຕອນກາງຄືນພຸ້ນ ມາຕ້ອງໄດ້ນອນ ຄັນເບິ່ງໄດ້ຊົມ. ມາຊື້ເຄື່ອງເນາະ ອ້າຍເນາະ. ມາຖ້າເຮືອໜ້ອຍໜຶ່ງ.